ະແໜກກວດກາ ແລະ ຄວບຄຸມຢາເສບຕິດ ສົມທົບກັບພະແນກສະກັດກັ້ນ ແລະ ຕ້ານຢາເສບຕິດ, ພະແນກສະກັດກັ້ນ ແລະ ຕ້ານອັກຄີໄພປ້ອງກັນຄວາມສະຫງົບແຂວງບໍ່ແກ້ວ ຮ່ວມກັບໂຮງງານຢາງພາລາ ໄດ້ລົງເຜີຍແຜ່ໂຄສະນາຜົນຮ້າຍໄພອັນຕະລາຍຂອງຢາເສບຕິດ ແລະ ອັກຄີໄພຢູ່ສອງຈຸດ ກໍຄືສອງໂຮງຮຽນພາຍໃນແຂວງ. ພະແນກກວດກາ ແລະ ຄວບຄຸມຢາເສບຕິດ ສົມທົບກັບພະແນກສະກັດກັ້ນ ແລະ ຕ້ານຢາເສບຕິດ, ພະແນກສະກັດກັ້ນ ແລະ ຕ້ານອັກຄີໄພປ້ອງກັນຄວາມສະຫງົບແຂວງບໍ່ແກ້ວ ຮ່ວມກັບໂຮງງານຢາງພາລາລາວ-ຈີນ ເຊິນຊິງຈຳກັດ ໄດ້ເຜີຍແຜ່ໂຄສະນາຜົນຮ້າຍໄພອັນຕະລາຍຂອງຢາເສບຕິດ ແລະ ອັກຄີໄພ ຢູ່ສອງຈຸດ ປະກອບມີໂຮງຮຽນ ມຊ ທົ່ງແສງຈັນ ແລະ ບ້ານຫ້ວຍຊາຍນ້ອຍ ເມືອງຫ້ວຍຊາຍ ແຂວງບໍ່ແກ້ວ ໂດຍການນຳພາຂອງພັນຕີ ຄຳເງິນ ສອນປະດິດ ຫົວໜ້າພະແນກກວດກາ ແລະ ຄວບຄຸມຢາເສບຕິດ ກອງບັນຊາການປ້ອງກັນຄວາມສະຫງົບແຂວງ ພ້ອມດ້ວຍຄະນະ. ໃຫ້ການເຂົ້າຮ່ວມມີທ່ານ ລຽວ ໄຮຊື ຫົວໜ້າຫ້ອງການໂຮງງານຢາງພາລາລາວ-ຈີນ ເຊິນຊິງຈຳກັດ ແລະ ອຳນາດການປົກຄອງບ້ານ ພ້ອມດ້ວຍປະຊາຊົນພາຍໃນບ້ານ, ມີອຳນວຍການໂຮງຮຽນ, ຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມ. ຢາເສບຕິດແມ່ນສານກະຕຸ້ນ ແລະ ສານລະງັບລະບົບປະສາດທີ່ໄດ້ຈາກພືດ ຫຼື ສານສັງເຄາະຈາກເຄມີ. ເມື່ອເສບເຂົ້າໄປແລ້ວ ກໍຈະສົ່ງຜົນກະທົບຢ່າງຮຸນແຮງຕໍ່ຮ່າງກາຍ, ຈິດປະສາດ ແລະ ຈະມີຄວາມຕ້ອງການເພີ່ມຂຶ້ນເລື້ອຍໆ. ຢາເສບຕິດມີສອງປະເພດ ຄື ຢາເສບຕິດເກືອດຫ້າມທີ່ຜິດກົດໝາຍ ແລະ ຢາເສບຕິດສານເຄມີທີ່ຖືກຄວບຄຸມນຳໃຊ້. ນອກຈາກນັ້ນຍັງສົ່ງຜົນຮ້າຍຕໍ່ຜູ້ເສບ, ເຮັດໃຫ້ສຸຂະພາບອ່ອນເພຍ, ຮ່າງກາຍຊຸດໂຊມ, ຈ່ອຍຜອມ, ນອນບໍ່ຫຼັບ, ສະໝອງຖືກທຳລາຍ, ປະສາດຫຼອນ, ລະຫວາດລະແວງ, ຄວາມຈຳເສື່ອມ, ກາຍເປັນຄົນບ້າເສຍຈິດ. ຮ້າຍແຮງໄປກວ່ານັ້ນ, ອາດຈະເຮັດໃຫ້ຕົນເອງ ແລະ ຄົນອ້ອມຂ້າງເສຍຊີວິດໄດ້. ຄອບຄົວເກີດມີຄວາມວຸ່ນວາຍ, ທຳລາຍຊີວິດ, ຊື່ສຽງ ແລະ ຊັບສິນໃນຄອບຄົວ, ເກີດມີປາກົດການຫຍໍ້ທໍ້ໃນສັງຄົມ, ສັງຄົມບໍ່ມີຄວາມສະຫງົບ, ເປັນອັນຕະລາຍຕໍ່ຄວາມໝັ້ນຄົງຂອງຊາດ. ໃນນັ້ນ, ຕໍ່ຜູ້ຜະລິດ, ຄອບຄອງ, ຄ້າຂາຍ ແລະ ຂົນສົ່ງ, ເຮັດໃຫ້ເສຍກຽດ, ເສຍອະນາຄົດ, ເສຍບົດບາດ, ຈະຖືກດຳເນີນຄະດີ ແລະ ລົງໂທດຕາມລະບຽບກົດໝາຍ. ວິທີສະກັດກັ້ນຢາເສບຕິດ ແມ່ນໄດ້ໂຄສະນາເຜີຍແຜ່ຜົນຮ້າຍຂອງຢາເສບຕິດໃຫ້ແກ່ນັກຮຽນໄດ້ຮັບຮູ້ເຂົ້າໃຈ, ສຶກສາອົບຮົມຜູ້ເສບ, ຜູ້ຂາຍ, ຫ້າມບໍ່ໃຫ້ອະນຸຍາດໃຫ້ປູກ, ຜະລິດ, ປຸງແຕ່ງ, ຊື້ຂາຍ, ຄອບຄອງ, ຂົນສົ່ງຢາເສບຕິດ. ການມີສ່ວນຮ່ວມຂອງຄອບຄົວ ເຊັ່ນ ໃຫ້ຄວາມອົບອຸ່ນແກ່ສະມາຊິກໃນຄອບຄົວ, ສຶກສາອົບຮົມແນະນຳ ແລະ ໃຫ້ຄຳປຶກສາ, ຫາລືເຊິ່ງກັນແລະກັນ. ສັງຄົມຕ້ອງມີສ່ວນຮ່ວມໂຄສະນາເຜີຍແຜ່ຜົນຮ້າຍຂອງຢາເສບຕິດ, ສ້າງກິດຈະກຳຕ່າງໆ ເພື່ອສົ່ງເສີມໃຫ້ຫ່າງໄກຈາກຢາເສບຕິດ, ມີການພົວພັນຮ່ວມມືກັບພາກພື້ນ ແລະ ສາກົນ ກ່ຽວກັບການຄວບຄຸມ, ສະກັດກັ້ນ ແລະ ຕ້ານຢາເສບຕິດດ້ວຍຫຼາຍຮູບການ. ຈາກນັ້ນກໍໄດ້ເຜີຍແຜ່ຜົນຮ້າຍ ແລະ ໄພອັນຕະລາຍຂອງອັກຄີໄພ ເພື່ອເຮັດໃຫ້ທຸກຄົນເຂົ້າໃຈ ແລະ ຮັບຮູ້ວິທີການປ້ອງກັນ ແລະ ສະກັດກັ້ນອັກຄີໄພໃນເບື້ອງຕົ້ນ. ກໍລະນີເກີດມີໄຟໄໝ້ເກີດຂຶ້ນ, ສາມາດລະງັບເຫດການດັ່ງກ່າວໄດ້ທັນການ, ເຮັດໃຫ້ມະຫາຊົນທຸກຄົນຕື່ນຕົວປະກອບສ່ວນເຂົ້າໃນວຽກງານດັ່ງກ່າວ ແລະ ຖືເອົາເປັນພັນທະໜ້າທີ່ຂອງຕົນ.